ມີຄົນບອກວ່າຢ່າເອົາຕົວເອງໄປປຽບທຽບກັບຄົນອື່ນເນາະ, ອັນນີ້ກໍຄວາມຈິງເດ້ພີ່ນ້ອງເນາະ, ຢ່າເອົາຕົວເອງໄປປຽບທຽບກັບຄົນອື່ນ ເພາະວ່າຄົນເຮົານີ້ມັນບໍ່ຄືກັນເດ້ພີ່ນ້ອງເນາະ, ບຸນວາສະໜາຄືກັນພີ່ນ້ອງ, ແຂ່ງຫຍັງກໍແຂ່ງໄດ້ ແຂ່ງບຸນແຂ່ງວາສະໜານີ້ມັນແຂ່ງກັນບໍ່ໄດ້ເນາະ, ເພາະວ່າຄົນເຮົາມັນກໍບໍ່ຄືກັນເນາະ, ບາງຄົນເກີດມານີ້ລ່ຳລວຍ ບາງຄົນເກີດມານີ້ສຸກສະບາຍ ບາງຄົນເກີດມາໃນກອງເງິນກອງທອງ ຈັ່ງຊີ້ນະ, ແຕ່ວ່າເຮົາກໍຢ່າເອົາຕົວເອງໄປປຽບທຽບກັບຄົນອື່ນ ມັນຊິເຮັດໃຫ້ເຮົາທໍ້ຖອຍກັບການໃຊ້ຊີວິດ. ເຮົາຄົນໜຶ່ງໃດ ເຮົາບໍ່ເຄີຍເອົາຕົວເອງໄປປຽບທຽບກັບຄົນອື່ນ, ເຫັນຄົນອື່ນປະສົບຄວາມສຳເລັດກໍດີໃຈນຳ ເພາະວ່າມັນເປັນຄວາມສາມາດຂອງເຂົາເນາະ, ເພາະວ່າຄົນເຮົານີ້ມັນກະບໍ່ຄືກັນເດ້ພີ່ນ້ອງ, ຄວາມສາມາດຄົນເຮົາມັນບໍ່ຄືກັນເນາະ, ບາງຄົນເຂົາເກັ່ງ ມີຄວາມສາມາດ ເຂົາກໍປະສົບຄວາມສຳເລັດ, ຫາເງິນຫາທອງຄືກັນພີ່ນ້ອງ, ບາງຄົນຫາເກັ່ງ ບາງຄົນເກັບເກັ່ງ ມັນກະປະສົບຄວາມສຳເລັດໄວ ເປັນຊັ້ນນະ. ຄືຢ່າງເຮົາເວົ້າເນາະ ຄົນເຮົາມັນກະ ຕົ້ນທຶນຊີວິດມັນກະແຕກຕ່າງກັນພີ່ນ້ອງ, ບາງຄົນຄ່າໃຊ້ຈ່າຍອາດຈະບໍ່ຫຼາຍ ເປັນຊັ້ນນະ ເຂົາກະໄດ້ເກັບເງິນໄວ ເປັນຊັ້ນນະ, ບາງຄົນຄ່າໃຊ້ຈ່າຍຫຼາຍ ມັນກະອາດຈະເກັບເງິນຊ້າພີ່ນ້ອງ, ກະຫາໄປເກັບໄປພີ່ນ້ອງເນາະ, ຕາບໃດທີ່ເຮົາຍັງມີລົມຫາຍໃຈກະສູ້ໆກັນໄປ. ໄປແລ້ວພີ່ນ້ອງ ບາຍບາຍ.